ຕໍ່ມາກໍແມ່ນພະສົງ ປີນີ້ມີ ມ.7 ສາມອົງ. ມີ ມ.6 ນີ້ສີ່ອົງ ແລ້ວກໍມີ ມ.5 ສາມອົງ. ມ.ຕົ້ນມີສີ່ອົງ ໜຶ່ງ ສາລະວັດສີວັນ ສີວັນແສງ ຫ້າ ສາລະວັດຈິນດາ ສີສະໝຸດ ຫຼືວ່າສາລະວັດເສືອ ຫົກ ສາລະວັດບຸນມີ ພັນລັກ ເຈັດ ສາລະວັດສົມບັດ ແກ້ວຕາ ນີ້ແມ່ນ ມ.ຕົ້ນ. ຖ້າລົງໄປນີ້ ໄປໂຮງຮຽນ ແຈ້ງເກີດ ແຈ້ງແສນ ແສນ ແສນປາຍ. ສຳລັບ ມ.ຕົ້ນ ມີລົງມາສົ່ງ ມີລົງມາສົ່ງເນາະ. ຫຼັງຈາກນັ້ນເຮົາກໍໄດ້ຖ່າຍຮູບລວມ ຖ່າຍຮູບລວມໄວ້ ສະເໜີແຕ່ຕຳແໜ່ງ ຢ່າງໄດ້ຕາມຕຳແໜ່ງ ຫາຢ່າງໄດ້ຕາມ ຖ້າໄດ້ຕຳແໜ່ງລວມຂຶ້ນມາ ຂຶ້ນກັນກັນ. ເພື່ອເປັນປີນີ້ທີ່ວ່າເພິ່ນມອບໃຫ້ຖວາຍ ເພື່ອມອບເປັນການສຶກສາ ໃຫ້ໂຮງຮຽນມອບໃຫ້ເຮົາໄດ້ສົມ ຮຽນມີຄວາມສຸກ ເຮົາມີຄວາມສຸກ ເພາະວ່າມັນທຳຄືມັນເປັນຄົນລະແບບ ຖ້າມີຄວາມຮູ້ສາມາດນຳເອົາຄວາມຮູ້ໄປ ຖ້າຢູ່ກໍແມ່ນສືບທອດພະພຸດທະສາສະໜາ ໃຫ້ອອກໄປເປັນປະເພນີຂອງຊາດ. ສະນັ້ນວ່າການສ້າງຄົນຜູ້ໜຶ່ງໃຫ້ມີຄວາມຮູ້ຄວາມສາມາດ ຄົນຜູ້ໜຶ່ງສາມາດສ້າງໄດ້ຫຼາຍຢ່າງ ເຮົາໄດ້ອອກໄປ ບັນດາຜູ້ໃຫຍ່ ຫຼືວ່າຄູບາອາຈານ ເຮົາທີ່ນັ່ງຢູ່ນີ້ ລົງໄປ ອັນນີ້ກໍສ້າງແກ່ຄົນໄປຮຽນ ຄົນເກົ່າໄດ້ນີ້ ໄປແຕ່ຄືຜ່ານມາ ມີຫຼາຍອັນ ມີຄວາມຮູ້ຄວາມສາມາດ ທັງພາສາ ໃສ່ກັບຕະຫຼາດ ໂດຍການໃຫ້ ຖ້າແມ່ນມີໂອກາດການສຶກສາ ຫາໂອກາດຍາກຂອງການສຶກສາ ສະນັ້ນເຮົາກໍສົ່ງເສີມນ້ອງນັກຮຽນ ໂດຍການປະກອບສ່ວນຂອງການສືບທຶນຈາກທາງໂຮງຮຽນ ສາມາດເວົ້າ ຫຼືວ່າໄດ້ໄປເປັນທີ່ຮ່ວມໂປຣໂມທະນາ ຮ່ວມໂປຣໂມທະນາສຳລັບງານຜ້າປ່າໄດ້ 45 ລ້ານ ກະຫັກຄ່າໃຊ້ຈ່າຍ ຫັກຄ່າໃຊ້ຈ່າຍ ຫັກໄປຫັກມາເກືອບ 2 ລ້ານ ຕອນນີ້ເຫຼືອ 2 ລ້ານ ຫັກເຂົ້າການກໍ່ສ້າງ 4 ລ້ານ ແລະກະເຫຼືອທຶນການສຶກສາ 4 ລ້ານ 4 ລ້ານ ເປັນທຶນມອບໃຫ້ສາມະເນນ ເຫຼືອ 22 ລ້ານ ຫັກເຂົ້າກໍ່ສ້າງ ກໍມີ 4 ລ້ານ ເຫຼືອ 18 ລ້ານ ຫັກເຂົ້າຄ່າໄຟ ຄ່າໄຟ 3-4 ລ້ານ ເຫຼືອທຶນການສຶກສາ 4 ລ້ານ ມາຈັດແຈກ ທາງປົກຄອງເອງເປັນເງິນສົດໃຫ້ ຕາມລຳດັບໃຫ້ແກ່ຄວາມມາໄດ້ ເອົາແລ້ວ ຍັງສະໜອງທີ່ເຈັດບໍ່ ໄດ້ສະໜອງ ວ່າປີນີ້ ຄອບຄົວຂອງທ່ານກໍໄດ້ຂາຍໃຫຍ່ ຂາຍໃຫຍ່